ທ່ານ ເຫຼັກໄຫຼ ສີວິໄລ ລົງຕິດຕາມເບິ່ງຄວາມຄືບໜ້າເສັ້ນທາງພູເກົ້າຫຼັກ. ສະໜັບສະໜູນໂດຍ ເປັບຊີ. ໃນຕອນບ່າຍວັນທີ 19 ທັນວາ 2025 ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມຄະນະ ໄດ້ລົງຕິດຕາມໂຄງການກໍ່ສ້າງ ແລະ ບູລະນະສ້ອມແປງທາງຫຼວງແຫ່ງຊາດເລກທີ 22 ເລີ່ມແຕ່ສາມແຍກທາງ 13 ເໜືອ ບ້ານວຽງແກ້ວ ເມືອງກາສີ ແຂວງວຽງຈັນ ຫາທາງແຍກບ້ານໂປ່ງດົງ ເມືອງນານ ແຂວງຫຼວງພະບາງ, ໄລຍະທາງທັງໝົດ 68.5 ກິໂລແມັດ. ການລົງຕິດຕາມຄັ້ງນີ້, ທ່ານ ເຫຼັກໄຫຼ ສີວິໄລ ໄດ້ຊີ້ນຳໃຫ້ພະແນກໂຍທາທິການ ແລະ ຂົນສົ່ງແຂວງວຽງຈັນ ສົມທົບກັບບໍລິສັດ ໃຫ້ເອົາໃຈໃສ່ປັບປຸງສ້ອມແປງເສັ້ນທາງໃຫ້ໂລ່ງລ່ຽນ, ຮັບປະກັນບໍ່ໃຫ້ມີຈຸດໃດທີ່ຖືກຕັດຂາດ ເພື່ອອຳນວຍຄວາມສະດວກໃຫ້ການສັນຈອນ ແລະ ຮັບປະກັນຄວາມປອດໄພຮອບດ້ານ. ເນື່ອງຈາກວ່າເສັ້ນທາງດັ່ງກ່າວແມ່ນເປັນເສັ້ນທາງຍຸດທະສາດທີ່ສຳຄັນໃນການຂົນສົ່ງສິນຄ້າຂອງແຂວງພາກເໜືອ. ທ່ານ ຄຳມອນ ສີສອນສັກ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງວຽງຈັນ ກ່າວວ່າ, ຜ່ານມາເສັ້ນທາງດັ່ງກ່າວໄດ້ຮັບຜົນກະທົບຈາກຝົນຕົກລຽນຕິດຫຼາຍເດືອນ, ເຮັດໃຫ້ເກີດການເປ່ເພ, ພູເຈື່ອນລົງທັບຖົມຮ່ອງນ້ຳ, ເຮັດໃຫ້ທາງມີຄວາມຫຍຸ້ງຍາກສົມຄວນ. ພາຍຫຼັງໄດ້ເຊັນບົດບັນທຶກຄວາມເຂົ້າໃຈກັບບໍລິສັດພັດທະນາສາມຫຼ່ຽມເສດຖະກິດຄົບວົງຈອນຈຳກັດ ມາຮອດປັດຈຸບັນໄດ້ 2 ເດືອນ, ເຫັນວ່າສາມາດແກ້ໄຂເສັ້ນທາງບໍ່ໃຫ້ຖືກຕັດຂາດໄດ້ສຳເລັດ, ສາມາດໄປມາສະດວກ ແລະ ກຳລັງຈະປູຢາງ. ຄາດວ່າໃນໄລຍະ 3 ເດືອນຈະສຳເລັດວຽກປູຢາງເສັ້ນທາງດັ່ງກ່າວໃຫ້ໄດ້ມາດຕະຖານອາຊຽນ, ສາມາດຮັບນ້ຳໜັກ 11 ໂຕນຕໍ່ເຜົາ. ທ່ານ ພົມມີ ນັນທະວົງ ຫົວໜ້າວິຊາການປະຈຳບໍລິສັດພັດທະນາສາມຫຼ່ຽມເສດຖະກິດຄົບວົງຈອນຈຳກັດ ກ່າວວ່າ, ການກໍ່ສ້າງສ້ອມແປງທາງແຕ່ກາສີ ແຂວງວຽງຈັນ ຫາໂປ່ງດົງ ແຂວງຫຼວງພະບາງ ນັບແຕ່ມື້ເຊັນບົດບັນທຶກຄວາມເຂົ້າໃຈ ແລະ ໄດ້ຮັບໃບມອບໜ້າທາງໃຫ້ບໍລິສັດໃນວັນທີ 13 ຕຸລາ 2025 ທາງບໍລິສັດໄດ້ສຳຫຼວດອອກແບບ ແລະ ກໍ່ສ້າງໄປນຳ, ເລືອກກໍ່ສ້າງຈຸດທີ່ຂັດສົນ, ໂດຍສະເພາະກິໂລແມັດທີ 21 ບວກ 300 ຫາບວກ 33 ມີວຽກອະນາໄມ, ວຽກດິນຕັດ, ວຽກສັບເບ. ປັດຈຸບັນຢູ່ໃນໄລຍະກິໂລແມັດ 33 ກຳລັງລົງເບສະກອດ. ຄາດວ່າຈຸດທີ່ມີຄວາມສ່ຽງນີ້ຈະໃຫ້ສຳເລັດກ່ອນລະດູຝົນປີນີ້, ໂດຍສະເພາະກິໂລແມັດທີ 23 ຫາກິໂລແມັດທີ 33 ແລະ ແຜນການໃນຕໍ່ໜ້າຈະໃຫ້ໂຄງການດຳເນີນການກໍ່ສ້າງສ້ອມແປງໃຫ້ສຳເລັດຕາມສັນຍາ. ທ່ານກ່າວວ່າ ມາຮອດປັດຈຸບັນ ເຮັດວຽກດິນຕັດໄດ້ກິໂລແມັດ 31 ຫາ 34 ແລະ ຊ່ວງ 40 ຫາ 68 ແມ່ນສ້ອມແປງໄດ້ 41.31 ສ່ວນຮ້ອຍຂອງໜ້າວຽກ ແລະ ພາຫະນະກົນຈັກ ພ້ອມດ້ວຍບຸກຄະລາກອນ ແມ່ນກຽມພ້ອມເພື່ອສຸມໃສ່ໃນການກໍ່ສ້າງທາງດັ່ງກ່າວ. ທ່ານຍັງຮຽກຮ້ອງມາຍັງຜູ້ໃຊ້ລົດໃຊ້ຖະໜົນທີ່ນຳໃຊ້ສາຍທາງດັ່ງກ່າວ ໃນໄລຍະທີ່ມີການກໍ່ສ້າງນີ້, ຂໍໃຫ້ພໍ່ແມ່ປະຊາຊົນໃຫ້ເອົາໃຈໃສ່ສັງເກດເບິ່ງປ້າຍເຕືອນການກໍ່ສ້າງ, ແມ່ນໃຫ້ຄ່ອຍໄປຄ່ອຍມາ ເພື່ອຄວາມປອດໄພຂອງທຸກຄົນ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.